ເຫັນບໍ່ທຸກຄົນ ຕົ້ນທຶນຊີວິດຂອງເຮົາບໍ່ຄືກັນ. ອັນນີ້ມີນາກຳລັງຊິຕັດໄມ້ໄຜ່ມາແປງຮ້ານເນາະ. ອັນນີ້ກໍຄືຊື້ໄມ້ໄຜ່ນຳເຂົາເຈົ້າມາແລ້ວ 50 ລຳ ແລ້ວກໍບໍ່ມີໃຜຊ່ອຍເນາະ ແລ້ວມີນາກໍເຮັດເອງ ແປງຮ້ານເອງ ເພື່ອໃຫ້ແບບວ່າມັນຈຶ່ງມີຄວາມພູມໃຈແດ່ ເພາະວ່າເຮົາເຮັດເອງແປງເອງເດ້ເນາະ ເຮັດເອງແປງເອງ ແປງໃຫ້ມັນແລ້ວເລີຍ. ແຕ່ວ່າຕັດມື້ນີ້ຫັ້ນກະບໍ່ຮູ້ວ່າຊິແລ້ວບໍ່ 50 ລຳ ແຕ່ສຸດທ້າຍຜົນງານເຮົາຊິເປັນແນວໃດເນາະ ເຮົາກໍໄປເບິ່ງນຳກັນ. ແຕ່ວ່າອັນນີ້ຍັງບໍ່ແລ້ວເທື່ອໃດ ອັນນີ້ນະ ຍັງແມ່ນຕອນຕັດຢູ່. ດຽວຕອນທີ່ເອົາມາເຮັດມາຕໍ່ມາຕອກໃສ່ກັນແລ້ວຊິຖ່າຍ ຊິເອົາມາຝາກອີກເນາະ. ອັນນີ້ກໍຄືແບບວ່າຢາກໄດ້ໃຫ້ຮ້ານເປັນທຳມະຊາດແດ່ ເພາະວ່າຮ້ານມັນບໍ່ງາມ ມັນມີແຕ່ຕາໜ່າງເຫຼັກ. ກໍເລີຍຕັ້ງໃຈວ່າຊິເອົາໄມ້ໄຜ່ນີ້ໃສ່ ກໍເລີຍຕັ້ງໃຈຊິເອົາໄມ້ໄຜ່ໃສ່ໃຫ້ມັນງາມຂຶ້ນ ໃຫ້ມັນເບິ່ງແບບສະບາຍຫູສະບາຍຕາເນາະ ແລ້ວກໍບັງຄົນທີ່ຂີ່ລົດກາຍໄປກາຍມາແດ່. ຕັດແບບສຸດເລີຍທຸກຄົນ ຄວາມເມື່ອຍນະ ແຂນຈົນລ່ອຍໝົດ. ຕັດ 50 ເຫຼັ້ມ 50 ລຳເນາະ ມີ 50 ລຳ ແຕ່ວ່າໃນ 50 ລຳນັ້ນ ມັນຈະສາມາດຕັດໄດ້ ບາງເຫຼັ້ມກະ ບາງລຳຫັ້ນກະໄດ້ສາມທ່ອນ ບາງລຳກະໄດ້ສີ່ທ່ອນ ບາງລຳກະໄດ້ຫ້າທ່ອນ. ສຸດໆເລີຍຄວາມເມື່ອຍນະ ສຸເຈົ້າເອີຍ. ໂອ້ຍ ແບບກະວ່າຈະເຮັດຮ້ານເອງຫັ້ນນະ ເຮັດຮ້ານເອງ ແລ້ວກະທຸກຢ່າງເຮັດເອງ ຄືເປັນໄຟ ແປງໄຟແປງເອງ ແປງຫ້ອງນ້ຳແປງຫຍັງແປງເອງໝົດເລີຍໄດ໋ທຸກຄົນ. ມີນາແບບບໍ່ມີໃຜຊ່ອຍຫັ້ນນະ ບໍ່ມີໃຜຊ່ອຍ ແລ້ວມີນາກະເຮັດເອງເລີຍ. ຕອນທຳອິດກະວ່າຊິໄປຢືມໂຕເປັນຈັກຕັດໄມ້ເຂົາເຈົ້າຫັ້ນນະ ເອົາມາຕັດ ແຕ່ບໍ່ຮູ້ວ່າຊິຢືມໃຜ ບໍ່ຮູ້ວ່າຊິໄປຢືມທາງໃດ ກໍເລີຍຕັດສິນໃຈວ່າເອົາເລື່ອຍນີ້ຊະ ເລື່ອຍເອົາ. ອັນນີ້ກະສີຊົມພູນີ້ກະພະນັກງານຢູ່ນຳມີນາເນາະ ນີ້ລາວກະຈັບຊ່ອຍຕອນທີ່ມີນາໄປແທກໄປວັດ. ອັນນີ້ຄືແບບເຮົາໃຊ້ໄມ້ແມັດແທກແລ້ວເນາະ ເຮົາໃຊ້ໄມ້ແມັດແທກແລ້ວ ແບບຕອນແລກວ່າຈະເອົາ 2 ແມັດ ແຕ່ມາແທກເບິ່ງ ພື້ນທີ່ຕົວຈິງໃນບ່ອນທີ່ຈະກັ້ນຫັ້ນມີແຕ່ແມັດ 80 ກໍເລີຍມາແປງເອົາເປັນແມັດ 80 ເນາະ. ຕອນແລກໆເອົາໄມ້ແມັດຫັ້ນມາແທກແລ້ວເນາະ ເອົາໄມ້ແມັດມາແທກແລ້ວ ແລ້ວກະມາແປງ ແລ້ວກະເອົາໄມ້ໂຕທີ່ເຮົາຕັດແລ້ວຫັ້ນນະ ໂຕທີ່ມັນທໍ່ກັນ ແລ້ວເພາະວ່າຈັບໄມ້ຫັ້ນມັນແທກມັນຈະງ່າຍກວ່າເນາະ ກໍເລີຍໃຊ້ໄມ້ຫັ້ນໄປແທກໄປແທກໄປ ເພາະວ່າຖ້າວ່າເຮົາໃຊ້ໄມ້ແມັດດຶງອີກມັນກໍຈະຊ້າ. ສຸດຄວາມເມື່ອຍແລ້ວສຸເຈົ້າເອີຍ ແບບແຂນລ່ອຍ. ມີນາກໍບໍ່ເຄີຍເຮັດຈັກເທື່ອເນາະ ແບບຫຼາຍໆແບບນີ້ນະ ເອົາມາເລື່ອຍໃສ່ຫັ້ນໃສ່ນີ້ ດຳເລັກດຳນ້ອຍກໍເຄີຍເຮັດ ແຕ່ອັນນີ້ແບບຫຼາຍໆແບບນີ້ນະ ທີ່ຈະເອົາມາແບບໃສ່ຮ້ານເລີຍ ມີນາຫາກະເຄີຍເຮັດ ແບບສຸດເລີຍທຸກຄົນ ຄວາມເມື່ອຍ. ແນວໃດກະຝາກທຸກຄົນຫັ້ນເບິ່ງຊ່ອຍມີນາເນາະ ຝາກເປັນກຳລັງໃຈ ແລ້ວກະຂໍໃຫ້ຜູ້ໃດເຫັນ ແລ້ວກະມາຊ່ອຍອຸດໜູນມີນາແດ່ເນາະ ໃນຮ້ານມີນາ ຮ້ານອາຫານມີນາ ຈະມີຊິກເນເຈີ ຈະມີເປັນປີ້ງເປັດ ແລ້ວກະຕຳ ແຕ່ວ່າຍັງມີອາຫານຕາມສັ່ງຫຼາຍໆຢ່າງເລີຍເດີ ເພາະວ່າເຮົາເຮັດເປັນຮ້ານອາຫານຕາມສັ່ງເນາະ ແຕ່ວ່າເຮົາກໍຈະມີແບບກັບແກ້ມກໍມີ ອາຫານເດັກນ້ອຍກໍມີ ອາຫານຂອງຜູ້ໃຫຍ່ກໍມີ ເຂົ້າຜັດຕົ້ມຍຳເອີຍ ມີຄົບທຸກຢ່າງ ເພາະວ່າເປັນຮ້ານອາຫານຕາມສັ່ງເນາະ. ທ້າຍນີ້ກໍຂອບໃຈທຸກຄົນຫຼາຍໆເນາະ ທີ່ກົດຕິດຕາມ.